ພິ່ນບໍ່ໄດ້ໃຫ້ໄປຮັບເອົາຜົວເພິ່ນອີກບໍ່? ລາວກໍເວົ້າຊັ້ນແຫຼະ ລາວກໍເວົ້າຊັ້ນນະ ບັດຜົວລາວກໍຂ້ອຍຊວນມາ ລາວໂທໃຫ້ໄປເອົາຜົວລາວແຫຼະວານນີ້ນະ ວ່າຂ້ອຍຊິໄປຮອດບັດ ວ່າຊິເອົາມາ ບັດລາວບັດບໍ່ມາ ບາດນີ້ຕາຈ່ອຍກໍເຮັດແນວໃດຊະ ເລີຍບໍ່ໄດ້ມາຊ້ຳ. ແມ່ນ ເລີຍບໍ່ໄດ້ມາ. ແລ້ວມື້ນີ້ໂທມາຍັງຈະຄືເຫັນລົງຄລິບອີກເຊົ້ານີ້ ໂທມາໃຫ້ໄປເອົາຜົວອີກ. ເອົາແລ້ວ ວ່າຜູ້ມີລົດໃຫຍ່ລາວບອກ ບໍ່ ລາວບໍ່ມາບໍ່ລາວວ່າ ຜູ້ມີລົດໃຫຍ່ນັ້ນລາວວ່າ ລາວໂທເຂົ້າຂ້ອຍກໍສອງສາມເທື່ອບໍ່ໄດ້ ຂ້ອຍຄາຖ່າຍຄລິບເຊົ້ານີ້ ເອົາແລ້ວ ເພາະວ່າບາງເທື່ອເຈົ້າມີລົດໃຫຍ່ ລາງເທື່ອລາວຢາກໃຫ້ໄປ ລາວຢາກມານຳແຜນລາວນີ້ ຂ້ອຍເບິ່ງນະ ອັນນີ້ໄດ໋ ຂ້ອຍລະບໍ່ໄດ້ຮັບ ວານນີ້ລາວຢາກໃຫ້ຂ້ອຍເຕີມນ້ຳມັນໃສ່ລົດລາວຢູ່ ລາວຢາກມາເບິດສອງແຫຼະ ຂ້ອຍຢ້ານມັນມາແລ້ວ FC ຊິວ່າຂ້ອຍວຸ່ນວາຍນູ້ນນັ້ນນີ້ ຂ້ອຍເລີຍບໍ່ເອົາມາ ຢາກອັດສາມມາ ບໍ່ແລ້ວ ລາວຍັງເອົາຊາເລັ້ງລາວມາເດ້ ຄຳຊິເອົາມາວ່າບໍ່ມີເງິນເຕີມນ້ຳມັນ ມັນຫຍັງຊິໄດ້ລາວວ່າ ຈຸດປະສົງນະຊິມາເຮັດຫຍັງຫັ້ນນະ ລາວວ່າຢາກມາຫຼິ້ນນຳລູກ ເອົາແລ້ວ ເຮົາກໍບໍ່ຮູ້ຄືກັນເນາະ ໂຕນີ້ກໍ ໂທໃຫ້ໄປເອົາຜົວ ແມ່ນ ໄປແລ້ວລາວບໍ່ມາໄດ໋ ຕາຈ່ອຍ ແມ່ນລາວ ເຮົາກໍຄືເຄີຍຮູ້ໆລາວຫັ້ນແຫຼະ ລາວບໍ່ມັກປາກເນາະ ແມ່ນ ລາວບໍ່ອັນນັ້ນຄືເກົ່າແຫຼະເນາະ ຈັກຊິວ່າແນວໃດເຮົາກໍ ເອົາແບບນີ້ເຮົາວ່າເນາະ ແນວໃດກໍໃຫ້ລາວມາເອງເນາະ ຕາມທຳມະຊາດລາວນະ ປ່ອຍໄປຕາມຊີວິດລາວຊະ ຄັນຜູ້ໃດຢາກອັນນັ້ນກໍມີແຕ່ວ່າຖ້າຟັງເບິ່ງ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບຂຶ້ນມານີ້ກໍໄດ້ເນາະ ຕອນທ່ຽງໆ ພີ່ນ້ອງເອີຍ ໃກ້ຊິທ່ຽງ ອໍ ໂຕ ລຸງກະເລັງເຮັດຮົ້ວ ສະບາຍດີເດີ ທີມງານເບິດສຸຄົນເດີ. ປາດໂຕ ເອົາອີ່ຫຼີ ວ່ອງໄວອີ່ຫຼີນີ້ເນາະ ຈົນບໍ່ພັກທ່ຽງກິນເຂົ້າເລີຍ ລໍນາຍຈ້າງກ່ອນບໍ່? ແລ້ວ ແລ້ວຈັ່ງເມືອ. ເອົາແລ້ວ ຄືວ່າແນວນັ້ນເນາະ ບາດນີ້ ແດດ ເອົາອອກເລີຍບໍ່ ຫຼັກໄມ້ນີ້? ອອກນະ. ເອີ ບໍ່ຈັກຂ້ອຍຊິຫຍັບເອົາດີ. ເສົາປູນລົ້ມອັນນີ້ເນາະ. ເສົາປູນລົ້ມເດ້ ເດ້ນີ້ ຫຼັກແດນ ຫຼັກເຂດ. ໂອ້ຍ ຢ່າໄປເກີຍຫັ້ນນາ ມາເຮັດຫຍັງອັນນີ້ເນາະ ບໍ່ໄດ້ເປັນຕາເອົາອັນນີ້ ມັນກໍຕາຍແລ້ວເນາະ. ເຈົ້າເຫັນບໍ່? ໂພດໂພເນາະ. ອໍ ຊື່ຄັກອີ່ຫຼີນີ້ ເນັ່ງພຽກ ຈັບນຳລະດັບນ້ຳເລີຍບໍ່ນ້ອງເຖືທອງ? ໂດຍ. ເຮັດຄັກແຮງແທ້ນີ້ ເສົາຮົ້ວອັນນີ້ຄືໄດ້ ໂອ້ ບໍ່ໄດ້ເທຄານພ້ອມບໍ່ລຸງ? ໂອ້ ຈັບທ່ຽງທຳມະດາລະພໍເນາະ. ຄັກໆໆໆ ອໍ ກໍໄດ້ລະເດ້ ຮົ້ວ ລຸງວັນໄຊລາວກໍໄດ້ເສົາປູນຄືກັນ ຕັ້ງແຕ່ກໍເສົາປູນ ປ້າແກ້ວກໍຕ້ອງເສົາປູນ ຂອງປ້າແກ້ວນີ້ ໄດ້ເຮັດແຕ່ດ້ານໜ້ານີ້ ບາງສີ່ຫ້າຫຼັກນີ້ແຫຼ້ວ ດ້ານຂ້າງນ້ອງແຕເຮັດແລ້ວເດ້. ຮ້ອນບໍ່? ບໍ່ຮ້ອນຊ້ຳ ພໍດີເຢັນ. ເອົາລະ ນີ້ແຫຼະພີ່ນ້ອງ ຕອນແລງເພິ່ນຊິໃສ່ອັນນັ້ນ ຕອນແລງເພິ່ນຊິໃສ່ອັນຫຍັງນະ ໃສ່ຕາໜ່າງ ຕອນເຊົ້ານີ້ເພິ່ນເນັ່ງໄວ້. ພີ່ນ້ອງ ທາງລົດບ່າວແສນມາຈອດຢູ່ນີ້ບາດນີ້ ວານນີ້ເພິ່ນບໍ່ໄດ້ມາ. ໄປໃສລຸງ? ໄປທາງໃດ? ໂອ້ ນີ້ລົດເພິ່ນພີ່ນ້ອງເອີຍ ມາຈອດນີ້ເລີຍ. ມາເບິ່ງຊ່າງວຽງກັນ ຊ່າງວຽງກັບຊ່າງຄຳດີ ເອົາເລັ່ງມືອີ່ຫຼີນີ້. ກ່ອນແມ່ ເປັນລົມເປັນແລ້ງນີ້ບໍ່ເຢັນໃດ ແມ່ນບໍ່? ເປັນລົມແລ້ວ ໂອ້ຍ ບໍ່ເຢັນ. ຮ້ອນແຮງກໍພັກ. ຊ່າງຈ້ອຍເປັນຫຍັງມື້ນີ້ ຄືບໍ່ໄປທຳງານນຳໝູ່ນີ້? ເຊົາເມື່ອຍບໍ່? ສະບາຍດີນ້ອງ. ເມື່ອຍແຮງ. ເອົາ ພັກຜ່ອນ ພັກຜ່ອນ ຄັນເມື່ອຍແຮງກໍໄດ້. ອໍ ຊິແກ້ບ່ອນໃດນີ້ ເພິ່ນເວົ້ານະ? ຮະ? ບໍ່ໄດ້ແກ້ຊ້ຳ. ໂອ້ ໄດ້ຍິນລຸງແກ້ວເວົ້ານະ ຜົມວ່າແກ້ມັນເຮັດຫຍັງ ມັນງາມລະເນາະ ນ້ອງຈ້ອຍ. ໄປ ເຂົ້າເບິ່ງທາງໃນ. ໂອ້ໂຕ ໃຜຊິກ້າດັງໄຟໃສ່ເນາະພີ່ນ້ອງ. ຄວັນເຂົ້າຫ້ອງນອນແລ້ວ ມັນອັນນີ້ເດ້ ນີ້ ດັງໝ່ອງນີ້ ສົມມຸດວ່າເຂົ້ານອນໝ່ອງນີ້. ຫາຍໃຈບໍ່ໄດ້ ຍາມໜາວຄັກແບບນີ້. ຍາມໜາວນີ້ບໍ່ຕ້ອງຫ່ວງ ອຸ່ນຊຸຍ. ໜອງປາ ພີ່ນ້ອງເອີຍ ເລື່ອງໄຟຟົງໄຟຟ້າກໍຈັກແນວໃດເນາະ. ຄັນບໍ່ມີໄຟຟ້າກໍລຳບາກນ້ຳແລ້ວພີ່ນ້ອງເອີຍ ລ້ຽງໜອງປາກໍໄດ້. ໄປ ທາງຊ່າງວຽງກ່ອນບາດນີ້ ຊ່າງວຽງກັບຊ່າງຄຳດີ. ເພິ່ນກໍຊິໄປໃສ່ໝ້ອງແລງ. ມັນຫຍັງປ້າແກ້ວ ເດືອດໃສ່ຊ່າງບໍ່ປ້າແກ້ວ? ຮະ? ເດືອດໃສ່ຊ່າງບໍ່ດຽວນີ້? ບໍ່ ບໍ່ເຂົ້າໃຈ ບໍ່ເຂົ້າໃຈ ເຂົາວ່າຂຸດຢູ່ພີ້ແຫຼະ ມັນຈະອອກພຸ້ນລະ 4 ຫຼັກ ອັນ 4 ແມັດ ເຂົາບ້ານຈຸ່ງຫັ້ນນາ ຂ້ອຍວ່າເຂົາບ້ານຈຸ່ງ 4 ແມັດ. ຢ້ານພາດຫຼັກອັນນັ້ນ ບໍ່ບ້ານ. ແລ້ວໄປເພິ່ນມາແທ້ລະຍານຳຫຼັງນາ. ຂຸດຊິຍຳນັບເຂົາ ຂ້ອຍເວົ້ານັ້ນ. ແມ່ນແຫຼະ. ຫຼັກປູນ ຫຼັກປູນຢູ່ຫວ່າງນີ້ເດ້. ຫຼັກປູນຢູ່ນີ້ ຫຼັກປູນ ຂ້ອຍນີ້ຂັງຫຼັກປູນ ເຂົາບອກວ່າ. ຮ້ອນແຮງເນາະ. ໂອ້ຍ ຕາຍ ຕາຍ ແບບນີ້ເຂົ້າຮົ່ມ ແດດແຮງກະດັກກະເດາະ. ປາດໂຕ ໂລຍໜ້າແລ້ວບໍ່? ຕຽມທຳຄວາມລຽບຮ້ອຍບາດນີ້ເນາະ. ປາດໂຕ ເຮັດລຽບຮ້ອຍແທ້ນີ້ລຸງ. ຮະ? ຄືເຮັດລຽບຮ້ອຍແທ້ນີ້? ເອົາແຫຼະ ເຮືອນປ້າແກ້ວຊ້ຳ. ແກ້ຫຼາຍເທື່ອເລີຍ ເຮັດໃຫ້ມັນງາມເລີຍລະມັນຈົບເນາະ. ງານແກ້ ເອົາປູນມາໂຮຍໜ້າແລ້ວໄລ່ອີກພີ່ນ້ອງເອີຍ ຫາບໍ່ມີແລ້ວແຕ່ລະຫຼັງເຮັດແບບນີ້. ຍອມເລີຍ ຄັນເຮັດແບບນີ້ຊ່າງນີ້ ຂ້ອຍເຮັດນຳບໍ່ໄດ້. ເອີຍ ຢ່າມາກຸຍ ຂ້ອຍເຮັດມັນບໍ່ປານນີ້ ກໍຊິວ່ານະ. ເອົາບອດໄປເທເຮືອນຂ້ອຍເນາະ ເຮືອນລຸງວຽງ ເຊັນ 2 ເຊັນເນາະ ໃສ່ຫີນບໍ່ໄດ້ ໃສ່ຫີນບໍ່ໄດ້ ໃສ່ຫີນລະຍຸບຖິ້ມ. ປູນເທົ່າໃດ ສອງຕິ ຫຼືສີ່ສອບ? ປູນສີ່ສອບ ເຮືອນ 19 ແມັດ 9 ຄູນ 11 ເຮືອນ ປູນສີ່ສອບ. ໂອ້ ເກັ່ງເດ້ ເຮັດເປັນນະຕິ. ໂອ້ຍ ເອົາ ດຽວນີ້ນະ ນິ້ວມືຈຸກໃສ່ເສື້ອກະລິບຮອດດິນ. ດີດ ບໍ່ບອດໄປດີດທີ່ກະຊອດ. ໂອ້ຍ ເຮັດໄດ້. ອ້າວ ບໍ່ບອດ ໃຫ້ຄິດວ່າ 9 ຄູນ 11 ລາວເຮັດປູນສີ່ສອບ ເທພື້ນ ໜາເທົ່າຊິກອງສົມຂຶ້ນແລ້ວຕັກຂຶ້ນໂລດ. ໂອ້ ມັນຊິນັ້ນ ມັນຊິບໍ່ໄດ້ເນື້ອໄດ້ດັງແລ້ວ ນ້ຳໄດ້ ແລ້ວມັນໄດ້ຮ້ອນນ້ຳອີກເດ້. ເອົາບໍ່? ເອົານັ້ນເອົາໂລດ. ອໍ ເຈົ້າໂຮຍເລີຍ. ໂດຍ. ແລ້ວເອົານ້ຳຫົດບໍ່ບາດນີ້? ໂດຍ. ປ້າດ ແຕ່ມັນກະກ້ຽງໂພດແລ້ວລຸງ. ຮະ? ເຈົ້າບໍ່ຢ້ານມັນກ້ຽງໂພດບໍ່? ອໍ ຂັດຍາກຊື່ ຂ້ອຍກໍຍອມຄືກັນເດ້ ເຮັດແນວໃດກໍກະເດາະ ເອົາປຸຍປູນມາໂຮຍແລ້ວພັດເຮັດໃຫ້ມັນກ້ຽງ. ເຮັດເຮືອນປ້າແກ້ວນີ້ ເປັນຫຍັງຈຶ່ງເຮັດສຸດສີມືແທ້ ແປກແທ້. ປ້າແກ້ວ ມາເບິ່ງດູນີ້. ອ້າວ ເສື້ອດຳໄປອີງເສົາ ລືມເປື້ອນເບິດ. ເອົາ ມາທາງນີ້ ທາງອັນທີມງານລົມກັນຫຍັງອັນນີ້. ເອົາ ສະບາຍດີເດີ. ສະບາຍດີ ສະບາຍດີພີ່ນ້ອງເອີຍ. ພາກັນລົມກັນຍັງອຸ້ມອິ້ມອຸ້ມອິ້ມຢູ່ນີ້ ຄືບໍ່ໄດ້ຍິນຊອດໄປ ລົມດັງໆ ໜ້ອຍກວ່າຊິຟັງນຳນີ້. ເວົ້າພື້ນເຈົ້າແລ້ວ. ເອົາແລ້ວບາດນີ້ ເວົ້າພື້ນກັນເຮັດແນວໃດເນາະອັນນີ້. ເວົ້າພື້ນເຮືອນງາມແລ້ວ. ຊ່າງເພິ່ນ ຊ່າງເພິ່ນ. ໂອ້ ຄັກໂພດນະ ເວລານັ່ງງຽບ ໄດ້ຮົ່ມໄດ້ເງົາຄັກກະດີວ່າ. ເປັນໃດ ເຢັນບໍ່? ເຂົ້າກະລ່າງລາວນີ້ ເຢັນຄັກບໍ່? ຕາລາງກະ ຕາລາງກະປູພື້ນໃຫ້ແນ່ດີບໍ່? ເຮັດຄັກໂພດເນາະ. ເຂົ້າແລ້ວບໍ່ຢາກອອກວ່າ. ເຂົ້າແລ້ວ ຢູ່ກະລ່າງນີ້ແຮງໄຄກວ່າຢູ່ເທິງເຮືອນອີກເນາະ. ເອົາມາສອງໂຕນີ້ກັນໄວ້ອີກເດ້ ມັນກໍບໍ່ຮ້ອນ. ມັນເຢັນເນາະ. ເຮືອນຮ້ອນຊ່ຳກີ້ນີ້. ຮ້ອນ. ໂຕ ຢູ່ເຮືອນຮ້ອນໄດ໋. ແມ່ນແຫຼະ. ຮ້ອນເອົາ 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 ພັກຜ່ອນເນາະ. ໂດຍ. ໄດ້ໝວກໃໝ່ບໍ່ວ່າແຊນ? ຮະ? ໄດ້ໝວກໃໝ່ບໍ່? ບໍ່ໄດ້ ໝວກຂ້ອຍກໍຊື້ຕິດລົດໄວ້ຫັ້ນແຫຼະ ຍາມມັນຮ້ອນກໍໃສ່. ໂອ້ ເວລາເຮົາລົງຍ່າງຖ່າຍຄລິບເນາະ. ຄັກ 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 ຄັກ. ຕາຂ້ອຍກໍເຫ່ຍເລີຍ ບໍ່ເຫັນເລີຍຕົວນັ້ນນະ. ວ່າດອກ. ເຫ່ຍຢູ່ໃສຈັກ ໄປລົງເຫ່ຍຢູ່ໃສຈັກເລີຍ ຕາມຫາກໍບໍ່ເຫັນເລີຍ. ໂອ້ ບ່າວວຽງໄປໃສວານນີ້ຄືບໍ່ເຫັນມາ? ຢູ່ເຮືອນໃນວານນີ້. ຮະ? ຢູ່ເຮືອນ. ວ່າດອກ ຢູ່ເຮືອນ ຕົວະ FC ທັງໂລກແທ້ ເພິ່ນຕົວະບໍ່ນຽນແທ້ນີ້ເນາະ ບ່າວແຊນ. ຕົວະແບບມັນນັ້ນໂດດເນາະ. ເອີ ບໍ່ໄດ້ແລ້ວເຈົ້ານະ. ຂ້ອຍຄືເຫັນລົງຄລິບເຊົ້ານີ້ ບ່າວວຽງ ເອື້ອຍມົດໂທມາບໍ່? ແມ່ນໆໆ ລາວໂທມາອີກ ລາວຄິດຮອດຢູທູບເດ້ ຢາກໃຫ້ຢູທູບໄປຖ່າຍ. ເອີ ເພິ່ນ ຄິດຮອດ FC ຫັ້ນແຫຼະ. ເພິ່ນບໍ່ໄດ້ໃຫ້ໄປຮັບເອົາຜົວເພິ່ນອີກບໍ່? ລາວກໍເວົ້າຊັ້ນແຫຼະ ລາວກໍເວົ້າຊັ້ນນະ ບັດຜົວລາວກໍຂ້ອຍຊວນມາ ລາວໂທໃຫ້ໄປເອົາຜົວລາວແຫຼະວານນີ້ນະ ວ່າຂ້ອຍຊິໄປຮອດບັດ ວ່າຊິເອົາມາ ບັດລາວບັດບໍ່ມາ ບາດນີ້ຕາຈ່ອຍກໍເຮັດແນວໃດຊະ. ເລີຍບໍ່ໄດ້ມາຊ້ຳ. ແມ່ນ ເລີຍບໍ່ໄດ້ມາ. ແລ້ວມື້ນີ້ໂທມາຫຍັງ ຈະຄືເຫັນລົງຄລິບອີກເຊົ້ານີ້? ໂທມາໃຫ້ໄປເອົາຜົວອີກ. ເອົາແລ້ວ ວ່າຜູ້ມີລົດໃຫຍ່ລາວບອກ ບໍ່ ລາວບໍ່ມາບໍ່ລາວວ່າ ຜູ້ມີລົດໃຫຍ່ນັ້ນລາວວ່າ. ລາວໂທເຂົ້າຂ້ອຍກໍສອງສາມເທື່ອບໍ່ໄດ້ ຂ້ອຍຄາຖ່າຍຄລິບເຊົ້ານີ້. ເອົາແລ້ວ. ເພາະວ່າບາງເທື່ອເຈົ້າມີລົດໃຫຍ່ ລາງເທື່ອລາວຢາກໃຫ້ໄປ ລາວຢາກມານຳແຜນລາວນີ້ ຂ້ອຍເບິ່ງນະ. ອັນນີ້ໄດ໋. ຂ້ອຍລະບໍ່ໄດ້ຮັບ. ວານນີ້ລາວຢາກໃຫ້ຂ້ອຍເຕີມນ້ຳມັນໃສ່ລົດລາວຢູ່ ລາວຢາກມາເບິດສອງແຫຼະ ຂ້ອຍຢ້ານມັນມາແລ້ວ FC ຊິວ່າຂ້ອຍວຸ່ນວາຍນູ້ນນັ້ນນີ້ ຂ້ອຍເລີຍບໍ່ເອົາມາ. ຢາກອັດສາມມາ. ບໍ່ແລ້ວ ລາວຍັງເອົາຊາເລັ້ງລາວມາເດ້ ຄຳຊິເອົາມາວ່າບໍ່ມີເງິນເຕີມນ້ຳມັນ ມັນຫຍັງຊິໄດ້ລາວວ່າ. ຈຸດປະສົງນະຊິມາເຮັດຫຍັງຫັ້ນນະ? ລາວວ່າຢາກມາຫຼິ້ນນຳລູກ. ເອົາແລ້ວ. ເຮົາກໍບໍ່ຮູ້ຄືກັນເນາະ ໂຕນີ້ກໍ ໂທໃຫ້ໄປເອົາຜົວ. ແມ່ນ ໄປແລ້ວລາວບໍ່ມາໄດ໋ ຕາຈ່ອຍ. ແມ່ນລາວ ເຮົາກໍຄືເຄີຍຮູ້ໆລາວຫັ້ນແຫຼະ. ລາວບໍ່ມັກປາກເນາະ. ແມ່ນ. ອໍ ລາວບໍ່ອັນນັ້ນຄືເກົ່າແຫຼະເນາະ ຈັກຊິວ່າແນວໃດເຮົາກໍ ເອົາແບບນີ້ເຮົາວ່າເນາະ ແນວໃດກໍໃຫ້ລາວມາເອງເນາະ. ຕາມທຳມະຊາດລາວນະ ປ່ອຍໄປຕາມຊີວິດລາວຊະ. ຄັນຜູ້ໃດຢາກອັນນັ້ນກໍມີແຕ່ວ່າຖ້າຟັງເບິ່ງຕໍ່ໄປມັນຊິເປັນແນວໃດ. ແມ່ນວ່າໃຫ້ເຮົາໄປເອົານີ້ ເຮົາຂໍຍອມເລີຍ ເຮົາບໍ່ໄປເອົາ. ພໍ່ຈ້ອຍກໍລາວຈົນເຖົ້າລາວເບື່ອເອງ ລາວຈັ່ງຊິໄປລາວວ່າ. ເປັນຫຍັງຈັ່ງບໍ່ໄປເອົາ ສາເຫດຢ້ານ FC ຮ້າຍ ໄປເອົາມາຫຍັງ ເພິ່ນວ່າ. ມີແຕ່ວ່າປ່ອຍໃຫ້ເຂົາດຳເນີນການເອງຊະເນາະ. ແມ່ນໆໆ ໃຫ້ເພິ່ນນັ້ນເອງ ເພາະວ່າທາງເອື້ອຍນ້ອງເຂົາ ນູ້ນນັ້ນນີ້ ເຂົາກໍບໍ່ໄດ້ວ່າຫຍັງໃດ ຂອງແນວບັດນີ້ ຄືຢ່າໝູດວ່າລາວເມົາບັດນີ້. ພໍ່ລາວກໍເວົ້າຄັກແນ່ບໍ່ຮະ? ທັງພໍ່ເຖົ້າແມ່ເຖົ້າເຂົາກໍບໍ່ໄດ້ວ່າແນວໃດ ເຂົາກໍບໍ່ໄດ້ນັ້ນນີ້ເນາະ ເຂົາກໍເປັນຫ່ວງຢູ່ລູກເຂີຍວ່າເນາະ. ເຂົາກໍບໍ່ໄດ້ວ່າຊິໄລ່ລູກເຂີຍໜີຢູ່ດອກ ຫາກແຕ່ວ່າຄຳວ່າລູກເຂີຍຢາກໜີກໍ ຄຳລູກເຂີຍຢາກເມືອກໍບໍ່ໄດ້ວ່າແນວໃດ ເຂົາກໍບໍ່ໄດ້ວ່າຊິບາບໄໝເອົາໂທດດອກ ຫາກແຕ່ວ່າລາວກໍເຮັດແນວໃດ ລາວມັກເມຍລາວເນາະ. ສະແດງວ່າເອື້ອຍມ່ອນນີ້ກິນເຫຼົ້າອີກແລ້ວ 100% ເນາະ. ໂດຍ ຕາມທີ່ເບິ່ງນີ້ ແມ່ນໆໆ ແຕ່ເກົ່າລາວກໍຄືທຳມະດາ ກັບມາກິນເຫຼົ້ານີ້ເອົາແຕ່ແທ້ໂລດເພິ່ນນີ້ເນາະ. ໂດຍ. ໂອ້ ໂຕ ຂຶ້ນໄປວານນີ້ໄດ້ເຫັນເພິ່ນຄັ້ງແລກບໍ່ເອື້ອຍມ່ອນນະ? ແມ່ນ. ເພິ່ນໄປໃສ ເຈົ້າໄປຫາຕອນເຊົ້າບໍ່ເຫັນນະ? ໄປຫາເລາະ. ໂອ້ ເບິ່ງ ໄປຖາມນ້ອງແຕ່ກໍໄດ້ຊັ້ນນະ. ແມ່ນໆ ຖາມເບິ່ງເນາະ ຊິເວົ້າໄປຫຼາຍຈັກໜ້ອຍ FC ຊິຮ້າຍກ່ອນ. ແມ່ນໆ ບໍ່ເວົ້າຫຼາຍ ເອົາຊ່ຳນີ້ລະ. ເອົາ ພີ່ນ້ອງເອີຍ ບ່າວວຽງລາວກໍບໍ່ຈັກແນວຊິເຮັດຄືກັນ ຂຶ້ນໄປເອົາກໍໄດ້ ທ່ຽວໄປທ່ຽວມາຢູ່ຫັ້ນແຫຼະ. ປາໂຕ ແດດກໍບໍ່ຍອມກະຮົ່ມ ສອງພໍ່ລູກນີ້ເນາະ ເອົາອີ່ຫຼີ ຄັນໄດ້ເຮັດລະເນາະ. ໂອ້ ແມ່ນຫຍັງ ອັນຈັບຕີນແລ້ວຈັບທັງປາຍອີກບໍ່ດຽວນີ້? ເຮັດຄັກໂພດ ເຫັນວ່າກໍໄດ້. ໂອເຄໄດ໋ ມັນກໍເປະເວີແລ້ວຊ່ຳນີ້ ໜ້າດິນມັນບໍ່ຄືອັນນັ້ນ ແນມເບິ່ງມັນກໍໄດ້. ແມ່ນໆໆ ແລ້ວໃຊ້ຕາໜ່າງໃນນີ້ເນາະ. ນີ້ພີ່ນ້ອງເອີຍ ແລ້ວປະຕູທາງເຂົ້າເດ້ລຸງແກ້ວ ເຮັດທາງໃດອັນນີ້? ໂອ້ ຖ້າບ່າວຈິດມາກ່ອນ ມັນກໍຕ້ອງເຮັດຢູ່. ແມ່ນໆ ຖ້າເພິ່ນມາກ່ອນ ເຮົາກໍບໍ່ກ້າອອກຄວາມຄິດເຫັນຄືກັນ ພີ່ນ້ອງເອີຍ. ມັນບໍ່ຈັກທາງຊິເຂົ້າແລ້ວນີ້. ສົມມຸດຝັງເຈິບຂຶ້ນ ໂອ້ຍ ມາກະ ມັນເປັນຊອຍເຮືອນເລີຍເດ້ນີ້ພີ່ນ້ອງ. ໂອ້ ດິນສາວເທືອງ ພໍດີລົ້ມແຕ່ເຮືອນລາວກໍແລ້ວ ແຕ່ວ່າມີບ່ອນໂພນນີ້ ເອົາລົດມາດຸດອອກກໍໄດ້ ໂພນນີ້ ມີໂພນລາວ. ແດດຮ້ອນ ດຽວນີ້ມັນກໍເວລາທ່ຽງພີ່ນ້ອງເອີຍ ເລີຍເຮັດໃຫ້ບັນຍາກາດກໍອົບອ້າວຮ້ອນເຫຼືອເກີນ. ຊ່າງກໍເລີ່ມແລ້ວແລ້ວ ໂຮຍປູນລາດໜ້າແລ້ວ ເພິ່ນເອົານ້ຳຫົດແລ້ວກໍຂັດພີ່ນ້ອງເອີຍ. ໂພດໂພ ເຮັດກ້ຽງ ເຮັດກ້ຽງແນວໃດກະດັກກະເດາະ. ເຮັດເຮືອນໃຜລຸງ? ຮະ? ໄປຫິ້ວນ້ຳກ່ອນ. ແມ່ນແລ້ວ. ແລ້ວຊິໄປເທໃສນະລຸງ? ເທຂ້າງໃນ. ໂອ້ ພໍແລ້ວບໍ່ດຽວນີ້? ຕັກໃສ່ຫວ່າງມັນໂກນໆນະ ໃຫ້ລຸງຂັດນະ. ນີ້ບໍ່? ເອີ ແຖວນັ້ນແຫຼະ. ອັນນີ້ຫວ່າງກາງນະ ຫວ່າງນີ້ ຕັກເອົາໃນລົດນະ. ອັນນັ້ນນີ້ ແຕ່ລຽບຮ້ອຍບາດນີ້ເນາະ. ມາແລງຕັ້ງເຊັນບໍ່ຮະ? ກິນເຂົ້າອີ່ມແລ້ວນະ. ແຫ້ງ. ເຈົ້າຄືເຮັດໄວກະດັກກະເດາະ. ລະພ້າວໄປໃສດຽວນີ້? ຕົກຂຸດລິນນີ້ແຫຼະ. ເອົາໄຮ່ນາເດ້. ເອົາແລ້ວ ນາຄືວ່າບໍ່ໄດ້ພາກັນເຮັດຈັກຄົນ. ມາກໍພາກັນໄດ້ເງິນຄືກັນນະ. ເອົາແລ້ວ ເວົ້າຄວາມຈິງເລີຍເນາະ. ເວົ້າຄວາມຈິງເລີຍ. ເອົາເຮັດດົນມາໄດ້ເງິນເລີຍ. ເອີ ອັນນັ້ນສາເຫດເນາະ. ແມ່ນ ໃຫ້ຄູ່ມື້ໃຄແລ້ວບໍ່ເນາະ. ສາເຫດຕົວນັ້ນແຫຼະ. ດີແລ້ວ ເຮັດໄວ ປະເທດງາມ. ຄັນແນມັນງາມນະ ເຮັດໄວຊ່ຳໃດກໍບໍ່ມີຜູ້ຕິດອກ. ພໍແລ້ວບໍ່? ພໍແລ້ວ. ເບິ່ງວາງໃດ ອອກໃສ່ ຊ່ຳຫົດຜັກກາດລາວເຮັດເນາະ. ວາງໃດລຸງ? ເຮົາຈະຊິເຮັດ ບໍ່ລຸງ ວາງໃດແດ່ ຂ້ອຍສອນໃສ່ນີ້ນະ. ເວົ້າໃນນີ້ພໍແລ້ວບໍ່? ຫົດແລ້ວກາມັນແຫ້ງບໍ່ຈັ່ງຂັດນະລຸງ? ພຽງປັດສະຫຼາດກະເດາະ. ຍອມແຮງຊ່າງຊຸດນີ້ ທັກສະຄວາມເປັນຊ່າງສູງອີ່ຫຼີ. ຍອມບໍ່ຊ່າງຕໍ່ເຈົ້າກໍໄດ້? ຍອມກັນລະຊ່າງ. ເຮັດໃຫ້ໃຜລຸງຄືເຮັດພິລຶກພິເຫຼືອແທ້ນີ້? ຫົວລາວບໍ່ຈັກແນວເຮັດເນາະ. ເຮັດໃຫ້ປ້າແກ້ວບໍ່? ເອີ ເຮັດໃຫ້ປ້າແກ້ວອີ່ຫຼີນີ້. ເອົາ ພີ່ນ້ອງເອີຍ ບາດນີ້ວ່າຊິໄປຖາມນ້ອງກະແຕ ລາວພັກຜ່ອນ ພີ່ນ້ອງເອີຍ ເລີຍບໍ່ລົບກວນເພິ່ນ ຊິໄດ້ຈົບຄລິບລົງແລ້ວເດ້ບາດນີ້ ພີ່ນ້ອງເອີຍ. ເຂົ້າມານັ່ງຕັດຄລິບກ່ອນ ຮ້ອນແຮງ ບໍ່ແຊນເອີຍ ຮ້ອນແຮງຊີ້ລະ. ຮ້ອນແລ້ວບໍ່ເຈົ້າບາດນີ້? ຫຍັງອັນນີ້? ສີເອີຍ ສີນີ້ມັນບໍ່ຕິດຄືປູນດອກເນາະ. ໂອ້ຍ ເຈົ້າກໍເອົາທາງນັ້ນ ກໍອັນນັ່ງທາງນັ້ນ ພໍແມ່ນບໍ່ແຮງເດ້ ມັນປູນໄດ໋ ນັ້ນນະ. ນັ່ງແລ້ວນະ. ເອົາ ຄລິບນີ້ຊິໄດ້ຈົບຊ່ຳນີ້ແລ້ວເດ້. ເຈົ້າວ່ານີ້ ຈົບແລ້ວ. ແມ່ນ ວ່າຈະໄປສຳພາດນ້ອງກະແຕ ລາວພັກຜ່ອນ ເລີຍບໍ່ກວນລາວ ລາວເມື່ອຍ ລາວທ້ອງເນາະ. ສະບາຍດີ ສະບາຍດີ ສະບາຍດີ.